ມຶກອີ່ຫຍັງຄືມາຂົນຫີນຫຼາຍແທ້ ມັນເປັນຈັ່ງໃດກ່ອນ ດຽວນີ້ຢາກຮູ້ ຢາກຮູ້. ເຮຮາປາປີ. ໂອ້ຍ ອີ່ຫຍັງນີ້ນະ ບໍ່ໄດ້ບອກເລກໄດ້ທີ່ໃດ. ອັນນີ້ແມ່ນບັດຄິວ ບັດຄິວ ແຕ້ມໆ. ນີ້ປາໝຶກອີ່ຫຍັງຄືມາຂົນຫີນຫຼາຍແທ້ ມັນເປັນຈັ່ງໃດກ່ອນ ດຽວນີ້ຢາກຮູ້ ຢາກຮູ້. ມາຮອດນີ້ນະ ໄດ້ຄິວທີ 145 ປາດ ບໍ່ແມ່ນງ່າຍ. ນີ້ແມ່ຄ້າເພິ່ນບອກວ່າ ເຫັນປ້າປີແລ້ວລະ ອຸ້ຍ ອັນ ສ່ຽວໃສ່ໝວກໄວ້ວ່າຊັ້ນ ຢ້ານໄດ້ອອກຂ່າວວ່າຊັ້ນເດ້. ອອກແນ່ນອນເນາະ ຕ້ອງໄດ້ອອກ ແບບນີ້ບໍ່ອອກບໍ່ໄດ້ ເພາະວ່າມັນເປັນອີ່ຫຍັງທີ່ໜ້າສົນໃຈຫຼາຍ ແມ່ນຫຍັງຄືວ່າ ມາເບິ່ງຕອນໄວໆ ມາເບິ່ງ ປາໝຶກວ່າຊັ້ນ ເປັນຕາແຊບຫຍັງເອົາແທ້ວ່າ. ຄຶກຄື້ນແທ້ວ່າ ຕື່ນເຕັ້ນ ຕື່ນເຕັ້ນເນາະ ມີບັດຄິວວ່າຊັ້ນ ສະໄໝນີ້. ມາເປັນແມ່ຄ້າໄດ້ບໍ່ນີ້ນະ? ໄດ້ ຮຸ່ນເທົ່າກັນເບິດນີ້ນະ ຮຸ່ນໄລ່ເລ່ຍ ທາງໃນກໍເທົ່າກັນເບິດ. ເອີ ໄດ້ ຮັກແທ້ຮັກຫວານມາກ ເອີ ເປີດຮ້ານ 3 ໂມງ ເປີດຮ້ານ 3 ໂມງ ໄປປະມານ 6 ໂມງກໍເບິດແລ້ວ 6 ໂມງເບິດແລ້ວ. ເຂົາບອກເຂົາເລົ່າເດີ ມາຊ້າເສຍໃຈເດີ ບັດຄິວ 145 ນີ້ບໍ່ເສຍໃຈເດັດຂາດ ມາຊ້າບໍ່ໄດ້ກິນເດີ. ໃສ່ແຖວນ້ຳລາຍແຕກ ມີກຸ້ງ ຫອຍ ປູ ປາ ໂອ້ ບໍ່ແມ່ນ ມີປາໝຶກກັບກຸ້ງເນາະ ກຸ້ງກັບເປັນແຜ່ນໄວ້ຮຽບຮ້ອຍເດີ ແລ້ວກໍປາໝຶກກັບປີ້ງ ແລ້ວກໍບໍ່ທັນແອອອກຄວັນວ່າຊິຊ້າແມ່ຄ້ານະ. ເອົານີ້ເດ້ ແລ້ວກໍມີແຈ່ວໃຫ້ສອງອັນເນາະ ມີແຈ່ວສອງອັນ. ແຊບ ມີຜັກມີຫຍັງໃຫ້ພ້ອມ. ແຊບແທ້ແຊບວ່າເດີ ອັນນີ້ເພິ່ນບອກວ່າເພິ່ນເຈົ້າທຳອິດເຈົ້າດຽວຢູ່ໜ້າ 103 ໜ້າໂຮງໝໍ 103 ເນາະ ຢູ່ໃກ້ໆກັບມິນິບິກຊີເດີ. ເປັນຮ້ານຂອງກິນສຸກເນາະ ຕອນເວັນ ແລະ ຕອນແລງໆ ແລ້ວເພິ່ນກໍເລີ່ມຂາຍປາໝຶກຕອນ 3 ໂມງ. ພໍໃຈລະມື້ນີ້ ເຫື່ອໄຫຼໄຂ່ຍ້ອຍກໍຍອມກິນ. ມື້ໜ້າພາໄປກິນຮ້ານໃໝ່ອີກ ມີຫຍັງເດັດໆແຊບໆ ຕິດຕາມ. ຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ປ້າປີແດ່.